ເປີດກອງປະຊຸມລະດັບສູງກ່ຽວກັບສິດທິເດັກ ເພື່ອສະເຫຼີມສະຫຼອງວັນຄົບຮອບ 30 ປີຂອງສົນທິສັນຍາວ່າດ້ວຍສິດທິເດັກໃນມື້ນີ້. ໃນວັນທີ 20 ພະຈິກ 1989 ຫຼື 30 ປີກ່ອນນີ້, ອົງການສະຫະປະຊາຊາດໄດ້ຮັບຮອງເອົາສົນທິສັນຍາວ່າດ້ວຍສິດທິເດັກ. ແຕ່ມື້ນັ້ນມາຮອດມື້ນີ້, ສົນທິສັນຍາດັ່ງກ່າວໄດ້ກາຍເປັນສົນທິສັນຍາສິດທິມະນຸດ ທີ່ມີຈຳນວນປະເທດສະມາຊິກເປັນພາຄີຫຼາຍທີ່ສຸດໃນປະຫວັດສາດ ຄືເຖິງ 196 ປະເທດ. ສົນທິສັນຍາດັ່ງກ່າວໄດ້ປະກອບສ່ວນວາງຮາກຖານ ແລະ ກຳນົດມາດຖານການສຶກສາ, ສຸຂະພາບ ແລະ ການບໍລິການທາງສັງຄົມ, ພ້ອມທັງໃຫ້ສິດແກ່ເດັກໃນການສະເໜີຄຳຄິດເຫັນຕໍ່ນະໂຍບາຍ ແລະ ນິຕິກຳທີ່ມີຜົນກະທົບຕໍ່ເດັກ. ກອງປະຊຸມລະດັບສູງກ່ຽວກັບສິດທິເດັກທີ່ດຳເນີນຢູ່ປະເທດຕ່າງໆໃນໂລກລັກສະນະນີ້ ແລະ ໄລຍະນີ້ ສະແດງໃຫ້ເຫັນເຖິງຄວາມໝາຍໝັ້ນຮ່ວມກັນຂອງປະຊາຊາດໃນໂລກ ທີ່ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍສິດທິເດັກ. ທັງເປັນການສ້າງເງື່ອນໄຂ ແລະ ຊຸກຍູ້ໃຫ້ປະເທດຕ່າງໆໄດ້ທົບທວນຄືນຄວາມຄືບໜ້າ, ເຫັນໄດ້ສິ່ງທ້າທາຍ ແລະ ຫຼຽວໃສ່ວິໄສທັດ ກໍຄືທິດທາງແຜນການໃນຕໍ່ໜ້າ ໃນການແກ້ໄຂບັນຫາ ແລະ ປະຕິບັດວຽກງານສິດທິເດັກເພື່ອອະນາຄົດຂອງເດັກ ກໍຄືການສ້າງຄົນທີ່ມີຄຸນນະພາບ ເພື່ອອະນາຄົດທີ່ສົດ Prime Minister Lao Generation 2030 Forum to mark the 30th anniversary of the Convention on the Rights of the Child. This important event, chaired by His Excellency Prime Minister Lao PDR, shows the commitment of the Lao government to implement the CRC, the Convention on the Rights of the Child, and to improve the lives of every child in Laos. It is incredibly encouraging to see so many children taking an important role in this forum, together with other partners such as vice governors, development partners, civil society, UN agencies, among others.